ນະຄອນໄກສອນ ພົມວິຫານ ໃນວັນທີ 1 ມິຖຸນາ 2026 ພະແນກສາທາລະນະສຸກແຂວງສະຫວັນນະເຂດ ໄດ້ຈັດພິທີທົດລອງນຳໃຊ້ລົດຕອງນ້ຳເຄື່ອນທີ່ດ້ວຍແຜ່ນຕອງເຊຣາມິກ ເພື່ອຜະລິດນ້ຳດື່ມທີ່ສະອາດ ເພື່ອກະກຽມສະໜອງນ້ຳໃຫ້ປະຊາຊົນ ໃນເວລາເກີດໄພພິບັດນ້ຳຖ້ວມ ແລະ ແຫ້ງແລ້ງ, ໂດຍການເຂົ້າຮ່ວມ ແລະ ຊີ້ນຳຂອງທ່ານ ດຣ. ຈັນທະລາ ພາມີສິດ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງ, ມີທ່ານຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ຄະນະຫ້ອງການສາທາລະນະສຸກນະຄອນໄກສອນ ພົມວິຫານ, ຄະນະກຳມະການຕອບໂຕ້ໄພພິບັດ, ນາຍບ້ານບຶງຫວ້າ ພ້ອມດ້ວຍທີມງານວິຊາການຜະລິດນ້ຳສະອາດເຂົ້າຮ່ວມ. ໃນພິທີ ທ່ານ ດຣ. ອະນຸລັກ ຫຼວງລາດບັນດິດ ຫົວໜ້າຂະແໜງອະນາໄມ ແລະ ສົ່ງເສີມສຸຂະພາບ ໄດ້ລາຍງານໃຫ້ຮູ້ວ່າ ການທົດລອງໃນຄັ້ງນີ້ແມ່ນເພື່ອທົດສອບຄວາມພ້ອມດ້ານເຕັກນິກ ແລະ ຂີດຄວາມສາມາດຂອງບຸກຄະລາກອນ ໃນການນຳໃຊ້ລົດຜະລິດນ້ຳດື່ມເຄື່ອນທີ່ ເພື່ອຕອບໂຕ້ໄພພິບັດສຸກເສີນ ເປັນຕົ້ນແມ່ນໄພນ້ຳຖ້ວມ ແລະ ໄພແຫ້ງແລ້ງ. ແນໃສ່ຮັບປະກັນໃຫ້ປະຊາຊົນຜູ້ຖືກຜົນກະທົບໄດ້ມີນ້ຳສະອາດບໍລິໂພກຢ່າງພຽງພໍ ບົນພື້ນຖານຫຼັກອະນາໄມສາມສະອາດ. ທ່ານ ດຣ. ອະນຸລັກ ໃຫ້ຮູ້ຕື່ມວ່າ ລົດຜະລິດນ້ຳດື່ມລະບົບແຜ່ນຕອງເຊຣາມິກຄັນດັ່ງກ່າວ ແມ່ນໄດ້ຮັບການສະໜັບສະໜູນຈາກລັດຖະບານ ແລະ ປະຊາຊົນຍີ່ປຸ່ນໃຫ້ແກ່ລັດຖະບານລາວ ໃນມູນຄ່າ 1,160,000 ໂດລາສະຫະລັດ, ເຊິ່ງເປັນລົດຄັນທີສອງຂອງຂະແໜງການສາທາລະນະສຸກ. ໂດຍກ່ອນໜ້ານີ້ໃນປີ 2023 ທີມງານວິຊາການຂອງແຂວງໄດ້ຜ່ານການອົບຮົມດ້ານເຕັກນິກການນຳໃຊ້ ແລະ ການບຳລຸງຮັກສາເປັນທີ່ຮຽບຮ້ອຍແລ້ວ. ສຳລັບການທົດລອງຕົວຈິງໃນຄັ້ງນີ້, ວິຊາການຍັງໄດ້ສາທິດທຸກຂັ້ນຕອນຢ່າງລະອຽດ, ເປັນຕົ້ນແມ່ນ ລະບົບການດູດນ້ຳເຂົ້າອອກ, ການປະສົມຫີນສົ້ມ ແລະ ກະລໍລີນ, ການຕັ້ງຄ່າຢອດເຄມີທີ່ຊັດເຈນ ແລະ ການຄວບຄຸມລະບົບໄຟຟ້າທັງໝົດພາຍໃນລົດ. ໂອກາດນີ້ ທ່ານ ດຣ. ຈັນທະລາ ພາມີສິດ ຫົວໜ້າພະແນກສາທາລະນະສຸກແຂວງ ໄດ້ມີຄຳເຫັນຊີ້ນຳຢ່າງໜັກແໜ້ນວ່າ ນ້ຳດື່ມນ້ຳໃຊ້ທີ່ສະອາດ ຄືປັດໄຈຊີ້ຂາດຕໍ່ຊີວິດ ແລະ ສຸຂະອະນາໄມຂອງປະຊາຊົນໃນຍາມວິກິດ. ເມື່ອເກີດໄພພິບັດ, ຄວາມກົດດັນ ແລະ ຄວາມສ່ຽງຕໍ່ການເກີດໂລກລະບາດຈະເພີ່ມຂຶ້ນທັນທີ ຫາກຂາດແຄນນ້ຳສະອາດ. ສະນັ້ນ, ລົດຕອງນ້ຳເຄື່ອນທີ່ຄັນນີ້ຈຶ່ງມີຄວາມໝາຍຄວາມສຳຄັນຢ່າງຍິ່ງ ເພື່ອເຮັດໜ້າທີ່ໃຫ້ເຂົ້າເຖິງພື້ນທີ່ ເພື່ອຊ່ວຍເຫຼືອປະຊາຊົນ, ບໍ່ວ່າຈະໄພພິບັດນ້ຳຖ້ວມ ແລະ ໄພແຫ້ງແລ້ງ.